ເນາະ. ໂດຍ. ຈັກມື້ນ້ອງພອຍເມືອບ້ານ? ເມືອແຕ່ວັນທີ 13. 13 ເຫິງເຕີບແມ່ນບໍ່? ແມ່ນ. ວຽກບໍ່? ແມ່ນ. ຖືວ່າຫຼາຍມື້ເຕີບ. ນ້ອງເສືອທອງ ຄິດຮອດບໍ່? ກະທຳມະດາ. ຢ້ານວ່າເນາະ ເອົາ ຫຼາຍມື້ກໍຄິດຮອດ ກໍຄິດຮອດແຫຼະເນາະ ຊິວ່າທຳມະດາພຽງເນາະ ເວົ້າວ່າຄິດຮອດກໍຄິດຮອດໂລດແຫຼະ. ຄິດຮອດຢູ່ບໍ່ລະເມຍ? ກະຄິດຮອດຢູ່. ນ້ອງພອຍເດ້ຊະ? ເນາະ ຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າ ອ້າຍເອງກໍຄິດຢູ່ໃດ໋ ບໍ່ແມ່ນວ່າແຕ່ FC ເພາະວ່າມັນ ເຮົາໄປຫຼາຍມື້ແລ້ວ ກັບຜົວກັບເມຍເຮົາ ເອົ້າ ວ່າຊັ້ນ ບໍ່ຄິດຮອດກັນບໍ່ ສອງຄົນນີ້ ວ່າຊັ້ນ ເປັນຈັ່ງໃດ ມາຢູ່ນຳກັນ ຮັກແພງກັນນີ້ກະ ທາງອ້າຍເອງກະດີໃຈນຳເນາະ. ບໍ່ແມ່ນວ່າຊິທາງນັ້ນທາງນີ້ເດ້ເນາະ ຜູ້ອ້າຍເອງຜູ້ມາເບິ່ງມາເຫັນຊີ້ກະ ເຫັນນ້ອງໆສອງຄົນເດີ ເບິ່ງແຍງກັນນີ້ກະ ໂອ້ ດີໃຈນຳ ເຕີບໂຕໄປນຳກັນ ໃຫຍ່ໄປນຳກັນ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ. ສະບາຍດີພໍ່ແມ່ພີ່ນ້ອງທຸກໆທ່ານ ສະບາຍດີເດີເນາະ. ພົບພໍ້ກັບບ່າວຈິດຄືເກົ່າເຊັ່ນເຄີຍ. ວັນນີ້ທາງບ່າວຈິດເອງໄດ້ພາ FC ເນາະ ມາເບິ່ງເນາະ FC ເອີຍ ມາເບິ່ງໃນເລື່ອງເຮືອນຊານດ້ານແປ້ນຂອງທາງນ້ອງຖ້ວຍທອງ. ມື້ນີ້ວັນນີ້ກະນ້ອງໆເພິ່ນກະບຸກວຽກບຸກງານຄືເກົ່າເຊັ່ນເດີມ. ຄືໄດ້ຍິນຂ່າວວ່າບໍ່ເຮັດແລ້ວ ບາດນີ້ກະໄດ້ພີ່ນ້ອງເອີຍ ມື້ອື່ນວ່າຊັ້ນ ພາກັນໄປໃສນໍເນາະ. ດຽວຊິຖາມໄຖ່ເບິ່ງທາງນ້ອງໆເພິ່ນກ່ອນເນາະ ແລ້ວກະຊິໄປເບິ່ງວ່າເພິ່ນເຮັດໄດ້ຈັກຝາແລ້ວທາງໃນພີ່ນ້ອງເອີຍເນາະ. ອັນນີ້ກະດີໃຈນຳນ້ອງເພິ່ນເດີເນາະ FC. ແລ້ວກະກ່ອນອື່ນຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາຄອມເມັນໃຫ້ກຳລັງໃຈພີ່ນ້ອງເອີຍ. ບ່າວຈິດເອງກະດີມຸກດີໃຈຫຼາຍ. ມີແຕ່ຊິອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ ປັດຈຸບັນນີ້ຕອນນີ້ເປັນຈັ່ງໃດພີ່ນ້ອງເອີຍ. ໃນເລື່ອງເຮືອນຊານດ້ານແປ້ນຂອງທາງນ້ອງຊາຍຫຼ້າເນາະ ມີຄວາມຄືບໜ້າກໍຄືຕັ້ງແຕ່ກີ້ພຸ້ນແຫຼະ. ບັດນີ້ປັດຈຸບັນນີ້ຄືຈະເປັນໃນເລື່ອງສີເນາະ ເລື່ອງສີ ເລື່ອງອັນນ່າ ເບິ່ງດູ ປະຕູເນາະພີ່ນ້ອງເນາະ ສຳຄັນກໍໄດ້ ເລື່ອງປະຕູເນາະ ທີ່ວ່າສຳຄັນ. ແຕ່ວ່າປະເພດພວກອັນນ່າ ສີ ພວກອັນນ່າ ຕາກະໂລນີ້ກະພຸ້ນແຫຼະ ຄ່ອຍເຮັດໄປ ຫາໄດ້ຫາມີຈຶ່ງເຮັດກະໄດ້ເນາະ. ຄັນວ່າບຸນວາສະໜານ້ອງເພິ່ນມີ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ກໍຖືວ່າ ໂອ້ ເນາະ ເປັນບຸນຂອງທາງນ້ອງເພິ່ນ. ມາ ບັດນີ້ກໍໄດ້ພີ່ນ້ອງເອີຍ ສືບຕໍ່ຢູ່ທາງບ້ານນ້ອງຖ້ວຍທອງ FC ເພິ່ນກໍວ່າຢູ່ເດີວ່າຊັ້ນ ດີໃຈນຳນ້ອງຖ້ວຍທອງວ່າຊັ້ນ ພາວະນາໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍໃຫ້ສຳເລັດເສັດສິ້ນແດ່ເດີ ບ່າວຈິດເອີຍ ວ່າຊັ້ນ. ເອົາເນາະ ສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ໋ພີ່ນ້ອງເອີຍ ຈັ່ງໃດກໍໄດ້ເນາະ ທາງບ່າວຈິດເອງກໍເຮັດຫຍັງບໍ່ໄດ້. ເອົ້າ ນ້ອງເສືອທອງເດີເນາະ ສະບາຍດີ ສະບາຍດີ. ໂອ້ຍ ຊ່າງໃຫຍ່ກໍມານຳນີ້ເນາະ. ສະບາຍດີດູ ສະບາຍດີດູຫາ ສະບາຍດີດູ ປຶບ ໂອ້ຍເນາະ. ເອົາ FC ມາເບິ່ງມາຊົມນຳກັນວ່າຊິເປັນຈັ່ງໃດ ບ້ານເນາະ ນ້ອງສາຍທອງເພິ່ນ ຕອນນີ້ປັດຈຸບັນນີ້ທາງບ້ານເນາະ ເຮັດຮອດໃສແລ້ວວ່າຊັ້ນຫັ້ນນະພຸ້ນ. ຮ່ອນໄວ້ຕັ້ງແຕ່ມື້ວານນີ້ບໍ່? ໂອ້ ຮ່ອນຊາຍເລີຍ ໄວ້ແລ້ວວ່າຊັ້ນໃດ FC. ນີ້ເດ້ ຈະເປັນໃນເລື່ອງຂອງທາງອັນນ່າຊາຍເພິ່ນ ມືດຟ້າມືດຝົນມາອີກແລ້ວ. ມື້ວານນີ້ຕົກຢູ່ບໍ່ ວານນີ້? ບໍ່ເລີຍ. ບໍ່ຕົກບໍ່? ໂອ້ ພຸ້ນໄປແຂ່ງຝົນເມືອໄດ້ນ້ອງເອີຍເນາະ ແຂ່ງຝົນເມືອ. ແຕ່ວ່າເມືອຮອດບ້ານນາຍອາດແຫຼະ ຝົນຕົກແບບນີ້ຫັ້ນນະພີ່ນ້ອງເອີຍ. ເບິ່ງໄປນຳກັນ ເບິ່ງດູ. ໂອ້ຍ ເກງໃຈລຸງບໍ່ດຽວນີ້ ຮະ? ເກງໃຈລຸງບໍ່ ຫຼືວ່າຈັ່ງໃດ? ເບິ່ງ ຊັ້ນມາຊິຈັບຊ່ອຍ ຢ້ານວ່າເນາະ. ເອົາລົງຜູ້ດຽວກໍໄດ້. ເອົາລົງຜູ້ດຽວໄດ້ບໍ່ນີ້? ຈັບກໍດີ. ເມຍເພິ່ນຈັບກໍດີເນາະ. ໂດຍ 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 ເອົາ ບໍ່ສົ່ງເດີ. ສະບາຍດີ ສະບາຍດີ. ເຮັດຈັ່ງໃດລະນີ້? ເອົາອອກໄວ້ບາດ. ພໍແລ້ວຕິໂຕນີ້? ແມ່ນ. ໂອ້ ເອົາທັງລຸ່ມເນາະ ບາດນີ້ເນາະ ແມ່ນບໍ່? ໂອເຄ ໂອເຄ ເອົາເບິ່ງ ເພາະວ່າທາງນັ້ນມັນໂຕຕ່ຳເນາະ ແມ່ນບໍ່? ແມ່ນ. ທາງເທິງແລ້ວເບິດແລ້ວ. ກະແລ້ວບໍ່ຫ້ອງນີ້? ແລ້ວແລ້ວ. ໂອ້ ຫ້ອງນີ້ແລ້ວໄດ໋ເນາະ. ທາງໃນຖືວ່າສຳເລັດ. ຍັງເນາະ ຍັງຫ້ອງນີ້ເນາະ. ກັນຫ້ອງນີ້ກໍຄືຊິນັ້ນແຫຼະ. ທາງບ່າວສົງກຳລັງ ອັນນ່າ ຂົນເຫຼັກຂົນລາວຢູ່. ມື້ອື່ນບໍ່ໄດ້ພາກັນເຮັດແລ້ວວ່າມື້ອື່ນນີ້? ຈັກ ແຕ່ວ່າເຮົາບໍ່ໄດ້ເຮັດເດ້ເຮົາ. ເຈົ້າບໍ່ໄດ້ເຮັດບໍ່ເຈົ້ານີ້? ແມ່ນ. ຢຸດຄືກັນແມ່ນບໍ່? ເປັນເຂີຍບໍ່? ແມ່ນ. ເອີຍ ໄດ້ປາດຊີ້ນເລື້ອຍເດ້ເນາະ. ຕະຫຼອດ. ໄດ້ປາດຊີ້ນເລື້ອຍແລ້ວ FC. ແຄ່ນີ້ຢູ່ງານໄປພໍ້ງານ ແມ່ນບໍ່? ແມ່ນ ງານດອງນີ້ແຄ່ນີ້. ເອົາ ຕ່າງກັນຕິ? ໂອ້ຍ ງານສົບມັນເບິດຄືນບໍ່ໄດ້ນອນເລີຍເດ້. ແມ່ນບໍ່? ສອງສາມມື້ແລ້ວໄດ໋. ໂອ້ ເພື່ອແລ້ວ ໂອ້ຍ ເປັນທິດ ເຂີຍເນາະ. ແມ່ນ. ເອົາຫຍັງເພິ່ນກໍຕ້ອງເດີນຫາເຂີຍວ່າຊັ້ນ. ປາດ ງານແຂກງານດອງມີແຄ່ນີ້. ທຳມະດາ ທຳມະດາເນາະ. ເຮົາຢາກໄປຫັ້ນໄປນີ້ກໍໄດ້ຢູ່. ແຕ່ງານສົບບໍ່ໄດ້ແທ້ໆນະ. ເອີຍເນາະ ຕ້ອງໄດ້ໄປແທນເນາະ ແມ່ນຫຍັງກໍໄດ້. ພໍ່ເຖົ້າເພິ່ນມອບວຽກມອບງານໃຫ້ເດ້. ເອົາ ບ່າວສົງ ມື້ອື່ນບໍ່ໄດ້ມາເນາະ ມີໃຜອີກເດ້ເນາະ. ບັດນີ້ກໍໄດ້ ຢຸດກ່ອນ ສະແດງວ່າເປັນຈັ່ງໃດລະ ຍຸຕິ ຫຼືວ່າຈັ່ງໃດກ່ອນເນາະ ຈະໄດ້ຄຸຍກັນໃຫ້ມັນຖືກຕ້ອງປອງດອງກັນໄດ໋ເນາະ. ມາໃຫ້ບ່າວຈິດມາຄົນດຽວບໍ່ໄດ້ວ່າໄດ໋ ພີ່ນ້ອງເອີຍ ມື້ອື່ນນີ້ເນາະ. ກໍຕ້ອງເວົ້າໃຫ້ຕົກແຕກກ່ອນໄດ້ບໍ່ເນາະ. ເດຊະ ມື້ນີ້ເຮັດບໍ່ມື້ນີ້? ຍັງບໍ່ຮູ້ເລີຍ. ຍັງບໍ່ຮູ້ເນາະ. ຢ່າວ່າຈະໄປວຽກໄປທາງໃດ ໄປວຽກດອງນຳໝູ່ບໍ່? ແມ່ນ ເປັນອັນ ພີ່ນ້ອງກັນບໍ່? ໂດຍ ເປັນລູກນ້າສາວ. ລູກນ້າສາວ. ໂດຍ. ໂອ້ຍ ຂ້ອຍກໍໝູ່ໄປດອງເບິດ ເຮົາກໍບໍ່ມາເດ້ນີ້ເນາະ. ເບິດມື້ເດ້ເນາະ ແມ່ນບໍ່? ໂດຍ ສອງມື້. ສອງມື້ເພື່ອແລ້ວຕິ? ໂອ້ ເຮັດກັນໜ້າຊິເຮັດຢູ່. ເຮັດກັບໃຜລະບາດ? ໂອ້ຍ ວ່າ ບໍ່ຕ້ອງເປັນເຂີຍກັນ ບໍ່ໄດ້ເຮັດວ່າມື້ຮື ບໍ່ໄດ້ຊິໄດ້ຢຸດ. ໂອ້ ມື້ອື່ນກະວ່າໄດ້ຢູ່ມື້ນີ້. ໂດຍ ວຽກບໍ່ໄດ້ຫຼາຍປານນັ້ນ ເພາະວ່າມື້ ມື້ນີ້ບໍ່ແມ່ນມື້ແທ້ບໍ່ ມື້ນີ້ ມື້ງານດອງນະ? ບໍ່. ໂດຍ. ໂອ້ ມື້ກະຕົ້ມ ບໍ່ຊ່າງເນາະ ລາງເທື່ອລາງທີເຮົານັ້ນກໍບໍ່ເປັນຫຍັງນ້ອງເອີຍເນາະ ມີແຕ່ອ້າຍມາກໍຈັ່ງວ່າມາ ຄັນບໍ່ມາກໍຄ່ອຍເຮັດໄປຕາມເຮົານີ້ແຫຼະເນາະ. ກໍຖືວ່າທັງບ່າວຊົງເພິ່ນບັດໄປອັນນັ້ນເນາະ ເປັນເຂີຍ. ໂອ້ ອຸ້ມເນາະ ອຸ້ມເລີຍນີ້ ບໍ່ທຳມະດາ. ນ້ຳເຮົານີ້ນະ ພີ່ນ້ອງເອີຍເນາະ ບໍ່ມີຝາປິດເລີຍ. ຈອກບໍ່ສຳຄັນນະ ດຽວນີ້ນະເນາະ ກໍສຳຄັນຢູ່ ແຕ່ວ່າຝາເຮົານີ້ນະນີ້ເນາະ ຫາບໍ່ເຫັນ ຫາບໍ່ເຫັນບໍ່? ເຮັດ ເວລາເຮົາປູດ ປາດປູນເນຍ ຮະ ຍຶດແລ້ວບໍ່? ລັກເອົາມາເນາະ. ເຈົ້າຂອງຈັກໄປສະຫຼຸບ. ຂອງຕົວເອງບໍ່ໄດ້ມີບໍ່? ບໍ່ມີບໍ່? ກໍເລີຍຫາບໍ່ເຫັນເນາະ. ເດ້ ຈອກເພິ່ນປະໄວ້ຫັ້ນເດ້. ເອົາ ເຮັດໄປເລື້ອຍໆ ພີ່ນ້ອງເອີຍ ເຮັດໄປ ເຮັດໄປ. ນ້ອງພອຍມາໄດ້ແລ້ວຫວາ? ຄືເຫັນໃນເຟສຢູ່ເນາະ. ໃຜຢູ່ໃສ ຢູ່ບ້ານເຮົາບໍ່ ຫຼືວ່ານ້ອງພອຍ? ຄືນ້ອງດາວບໍ່? ນ້ອງໄຊດາ. ເບິ່ງເນາະ ຊິໄປຫາເພິ່ນກ່ອນບາດໜຶ່ງ ພີ່ນ້ອງເອີຍ. ເອີ້ນມາອີກໄດ້ ເອີ້ນມາບໍ່? ໄປໆ ເອີ້ນນ້ອງມາແດ່ໄປ. ມາກ່ອນ. ເວົ້າບໍ່ຊ່າງໄດ໋ເນາະ ໜຶ່ງມາກໍມີຄອມເມັນ FC ເພິ່ນກໍຄອມເມັນກັນເຂົ້າມາຕາມທີ່ເຮົາເຄີຍຮູ້ເຄີຍເຫັນນັ້ນແຫຼະ ພີ່ນ້ອງເອີຍ. ກະນ້ອງໆເພິ່ນມານີ້ກະ ເອົາ ດີໃຈເນາະ ມີຫຍັງກະຊົດຊ່ວຍກັນເນາະ FC ນ້ອງໜຸ່ມ ຊ່ອຍກັນ ຮັກແພງກັນ ຊ່ອຍກັນເຮັດ ຊ່ອຍກັນຫາ ຖືກຕ້ອງປອງດອງກັນ ມັນກະສວຍງາມໄປເບິດແຫຼະ. ວຽກເມື່ອຍກະຄືບໍ່ເມື່ອຍເດ້ເນາະ ນ້ອງສາລາເນາະ. ໂດຍ ຖືກຕ້ອງກັນ ມັນກະເປັນແບບຄືໝູ່ກັບຄູ່ຫັ້ນແຫຼະ. ເມື່ອຍຢູ່ ແບບຕ່າງຄົນຕ່າງຊ່ອຍກັນ ບາດນີ້ມັນບັດບໍ່ນັ້ນຊະເນາະ. ແປັບດຽວ ມັນກະນີ້ຄືກັນແຫຼະ ພີ່ນ້ອງເອີຍ ຜົວເມຍເນາະ ຊ່ວຍກັນໄປ. ມາເບິ່ງເນາະ ໃນເລື່ອງຂອງທາງຂ້າງນອກ ຂ້າງນອກນີ້ຍັງໄດ້ແຕ່ສອງຝານີ້ເດີ ພີ່ນ້ອງເດີເນາະ. ໄດ້ແຕ່ສອງຝານີ້ ສ່ວນທາງພາກນັ້ນນະຍັງຢູ່ ພາກນັ້ນກະ ແຕ່ວ່າເພື່ອເບິດຊາຍນີ້ກະຄືຊິຫຼາຍເຕີບແຫຼະ ບໍ່ຈິດວ່າເນາະ. ບໍ່ພໍກະຈັກໜ້ອຍ ຄັນບໍ່ພໍກະໄດ້ ຄັນບໍ່ພໍກະຈັກໜ້ອຍແຫຼະ. ແຕ່ວ່າໃນເລື່ອງປູນເຮົານີ້ກະຢູ່ພຸ້ນມີເກົ້າເນາະ ຢູ່ພີ້ມີຈັກສອບຊັ້ນ ສົມມຸດວ່າ ໜຶ່ງ ສາມເນາະ ສີ່ ຫ້າ ຫົກ ເຈັດເນາະ. ທາງນີ້ມີເຈັດ ກະຖືວ່າເພື່ອເບິດນີ້ກະຖືຄືຊິວ່າຫຼາຍເຕີບເນາະ. ຄືຊິຫຼາຍເຕີບຢູ່ດອກ ພີ່ນ້ອງເອີຍ ໃນເລື່ອງປູນເຮົານີ້ກະເຮັດຫັ້ນແຫຼະເນາະ ເພື່ອມື້ຕໍ່ໄປເນາະ. ເຂົ້າຍາມຟ້າຍາມຝົນມາ ຢ້ານວ່າບໍ່ນັ້ນ. ຈັ່ງໃດລະບາດນີ້ເນາະ? ສະບາຍດີ ສະບາຍດີ. ຕະປູຕະປູແທ້ ເປັນຈັ່ງໃດ? ກ່ອມນອນແມ່ນບໍ່? ມາມື້ໃດນ້ອງ? ມາມື້ວານນີ້. ມາມື້ວານນີ້ບໍ່? ແມ່ນ. ປະມານຈັກໂມງມາວະ? ມາຮອດກໍປະມານເຂົ້າ 5 ໂມງ. ເຂົ້າ 5 ໂມງ. ເອົາຕອນແລງບໍ່? ມາຊ່ວງແລງ. ມາຊ່ວງແລງ. ມາແນ່ເນາະ FC ເພິ່ນຍັງຈົ່ມວ່າຢູ່ຫັ້ນ ເຫັນຢູ່ບໍ່ຄອມເມັນ? ເຫັນ. ຢ່າໃຫ້ເພິ່ນຄິດແບບນັ້ນໄດ້ເນາະ. ເອົາ ຫາບ່ອນນັ່ງກ່ອນເນາະ ໃຫ້ທາງຜູ້ບ່າວເພິ່ນເຮັດວຽກໂລດເນາະ. ໃຫ້ທາງຜູ້ບ່າວເພິ່ນເຮັດວຽກ. ເບິ່ງໆເນາະ. ນ້ອງສາຍທອງມານຳອ້າຍກ່ອນເດີ ບໍ່ແລ້ວເດີ. ເບິ່ງ ເອົານັ່ງ ຫາບ່ອນນັ່ງໜຶ່ງກໍໄດ້. ໄດ້ບໍ່ບາດນີ້? ບໍ່ໄດ້ບໍ່? ໄມ້ເຮົາຄືງາມແທ້ລະເນາະ. ໄມ້ນັ່ງເຮົາ ພີ່ນ້ອງເອີຍ. ອັນນີ້ບອກ ນັ່ງນີ້ແຫຼະ ສອງຄົນນ້ອງນັ່ງນີ້ກໍໄດ້. ຖືວ່າຄັກແລ້ວແຫຼະນີ້. ເຮັດວຽກຖ້າ ເຮັດວຽກຖ້າ ທາງບ່າວໂຊມເນາະ. ຊິເພີ່ມຄວາມຫວານໃຫ້ກັບສອງຄູ່ນີ້ກ່ອນຫັ້ນນະ. ກະ ຈັ່ງວ່າເນາະ. ໂອ້ ຊິເອົາຂົມຫຼືເອົາຫວານວ່າຊັ້ນເນາະ ນ້ອງພອຍ. ມາພີ້ ພີ້ ແລ້ວລະບໍ່? ເປີດໄດບໍ່? ໄດມາແຕ່ບ້ານນ້ອງຈ້ອຍພຸ້ນບໍ່? ຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຍັງເນາະ ເພື່ອເບິດປູນ ເບິດແຮ່ເບິດຊາຍນີ້ກໍຄືຊິໄດ້ຫຼາຍເຕີບຢູ່ດອກເນາະ. ໂດຍ. ຈັກມື້ນ້ອງພອຍເມືອບ້ານ? ເມືອແຕ່ວັນທີ 13. 13 ເຫິງເຕີບແມ່ນບໍ່? ແມ່ນ. ວຽກບໍ່? ແມ່ນ. ຖືວ່າຫຼາຍມື້ເຕີບ. ນ້ອງເສືອທອງ ຄິດຮອດບໍ່? ກະທຳມະດາ. ຢ້ານວ່າເນາະ ເອົາ ຫຼາຍມື້ກໍຄິດຮອດ ກໍຄິດຮອດແຫຼະເນາະ ຊິວ່າທຳມະດາພຽງເນາະ ເວົ້າວ່າຄິດຮອດກໍຄິດຮອດໂລດແຫຼະ. ຄິດຮອດຢູ່ບໍ່ລະເມຍ? ກະຄິດຮອດຢູ່. ນ້ອງພອຍເດ້ຊະ? ເນາະ ຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າ ອ້າຍເອງກໍຄິດຢູ່ໃດ໋ ບໍ່ແມ່ນວ່າແຕ່ FC ເພາະວ່າມັນ ເຮົາໄປຫຼາຍມື້ແລ້ວ ກັບຜົວກັບເມຍເຮົາ ເອົ້າ ວ່າຊັ້ນ ບໍ່ຄິດຮອດກັນບໍ່ ສອງຄົນນີ້ ວ່າຊັ້ນ. ເປັນຈັ່ງໃດ ມາຢູ່ນຳກັນ ຮັກແພງກັນນີ້ກະ ທາງອ້າຍເອງກະດີໃຈນຳເນາະ. ບໍ່ແມ່ນວ່າຊິທາງນັ້ນທາງນີ້ເດ້ເນາະ. ຜູ້ອ້າຍເອງ ຜູ້ມາເບິ່ງມາເຫັນຊີ້ກະເຫັນນ້ອງໆສອງຄົນເດີ ເບິ່ງແຍງກັນນີ້ກະ ໂອ້ ດີໃຈນຳ ເຕີບໂຕໄປນຳກັນ ໃຫຍ່ໄປນຳກັນ. ໂດຍ. ບໍ່ໄດ້ວ່າຫຍັງເນາະ ມີແຕ່ວ່າມາຫຍອກນ້ອງໆສອງຄົນນີ້ແຫຼະເນາະ ຈັ່ງວ່າເພີ່ມຄວາມຫວານແຫຼະ ເອົາຂົມໆ ເອົາ ເວົ້າແນວໃດຂົມໆ ບໍ່ຊົງ ເອົາ ມີແຕ່ຄືປັດຈຸບັນນີ້ເຮົານອນຢູ່ບ້ານນ້ອງສາລາເນາະ ແມ່ນບໍ່? ໂດຍ. ບ້ານນ້ອງສາລາ ເພາະວ່າບ້ານນ້ອງເພິ່ນຂຶ້ນແລ້ວເນາະ. ໂດຍ. ບໍ່ໄດ້ມີພັດລົມບໍ່? ຄືເຫັນຄູ່ກັນຢູ່ບໍ່ລະພັດລົມ? ຄູ່ຢູ່. ຢ້ານວ່າມັນຮ້ອນຫັ້ນນະ ປັນກັນໂລດຕິ ຄົນຫ້ອງ ພໍ່ກັບແມ່ນອນຫ້ອງໂຖງບໍ່? ໂດຍ. ນອນຫ້ອງກວ້າງ ສ່ວນນ້ອງສາລາເປັນຜູ້ບ່າວໂສດນອນຢູ່ຫ້ອງຕ່າງເນາະ. ໂດຍ. ແລະກະ FC ເພິ່ນກະຄອມເມັນກັນກະມາຫຼາຍໆຢ່າງຢູ່ເດີນ້ອງເດີເນາະ. ໂດຍ. ເຮົາກະວ່າຂໍອະນຸຍາດນຳ ຄັນວ່າມັນບໍ່ໄດ້ເປັນໄປຕາມທີ່ວ່າ FC ເພິ່ນວ່າ ເຮົາກະບໍ່ໂທດທາງ FC ກະຢ່າ ເພາະວ່າ ໂດຍ ໜຶ່ງມາອາດຈະເປັນເຮົາເອງທີ່ເຮັດໃຫ້ເພິ່ນຄຶດເນາະ. ໂດຍ. ແຕ່ວ່າບັດນີ້ ປັດຈຸບັນນີ້ເຮົາບັດມາຢູ່ນຳກັນນີ້ເດ້ ຮັກແພງກັນນີ້ເດ້ເນາະ. ໂດຍ. ບໍ່ໄດ້ວ່າກັນ ມີແຕ່ວ່າສູ້ໆຫັ້ນແຫຼະ ຊ່ອຍກັນເນາະ. ກໍເກັບໄມ້ເກັບຕອກແຖວນີ້ແຫຼະ ນ້ອງພອຍກໍໄດ້ ເຮັດໄປ ຄືຊິປະມານນີ້ແຫຼະ. ອ້າຍເອງກໍບໍ່ມີຫຍັງຫຼາຍ ບໍ່ມີຄຳເວົ້າຫຼາຍ ອັນນີ້ກໍໄດ້ເນາະ. ມີແຕ່ວ່າເຫັນນ້ອງໆສອງຄົນຢູ່ໃນນີ້ກໍຖືວ່າໂອເຄນຳເນາະ. ໂດຍ. ບືນກໍຢູ່ນຳກັນລະວ່າ ຢູ່. ເນາະ ຢູ່ນຳກັນນີ້ແຫຼະ ພໍໄດ້ຈັບຫັ້ນຈັບນີ້ຊ່ອຍກັນ ເພາະວ່າມື້ນີ້ນ້ອງໆເພິ່ນບາງຄົນກໍໄປເຮັດວຽກຕ່າງເດ້ນີ້ເນາະ. ໂດຍ. ຈັບຫັ້ນຈັບນີ້ໄດ້ບໍ່? ນ້ອງສວຍທອງເປັນຄົນ ອັນນ່າ ບຸກຄົນ ອັນນ່າ ກອຍປູນ ນ້ອງພອຍເປັນຄົນແບກປູນເນາະ ແບກກະສອບປູນໂລດນ້ອງພອຍ ໄຫວຢູ່ບໍ່? ບໍ່ໄຫວບໍ່? ບໍ່ລອດ. ບໍ່ລອດບໍ່? ບໍ່ລອດກໍຊ່ອຍກັນຫາມໃນສອງຜົວເມຍເນາະ. ໂດຍ. ໜັກເບົາເອົາສູ້ເດ້ຊະ. ຄືວ່າຄ່ອຍເຮັດໄປ ເຮົາບໍ່ໄດ້ຈ້າງເດ້. ເຮືອນນ້ອງສວຍທອງກັບເຮືອນນ້ອງພອຍຫັ້ນແຫຼະ ເຮືອນນ້ອງສອງຄົນເດ້ນີ້ໄດ໋ເນາະ. ໂດຍ. ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ສອງຜົວເມຍໄດ້ເພິ່ງພາອາໄສກັນຮັກສາໄວ້ ເງິນຄຳກຳແກ້ວກໍຂຶ້ນກັບນ້ອງສອງຄົນແລ້ວບັດນີ້ ບໍ່ຄິດປັນຍາ. ອອນລາຍເຮົາເປັນຈັ່ງໃດນີ້? ຮະ? ອອນລາຍເຮົາເດນີ້? ກະພໍໄດ້ຂາຍຢູ່. ເຮັດໄປ ນີ້ຄືເລີ່ມຕົ້ນຈາກນ້ອຍເນາະນ້ອງເນາະ. ໂດຍ. ເຮົາເຮັດໄປເລື້ອຍໆ ເຮັດໄປເລື້ອຍ ບາງເທື່ອບາງທີເຮົາຮູ້ຈັກເລື່ອງມັນ ເຫັນບໍ່? ຄົນຂາຍອອນລາຍປັດຈຸບັນນີ້ ເຂົາເຈົ້າຮູ້ຈັກວິທີເນາະ ລວຍນຳກໍມີ. ກໍອັນນີ້ຄືອອນລາຍນີ້ກໍຖືວ່າໄດ້ຢູ່ ແຕ່ວ່າຄືທາງອ້າຍບັດຍາກ ບໍ່ເຄີຍຜ່ານມາແລ້ວ ແຕ່ວ່າມັນຄືຊິບໍ່ແມ່ນທາງໂຕນີ້ວ່າຊັ້ນ. ໂດຍ. ມັນບໍ່ຄ່ອຍໄດ້ຂາຍອອນລາຍນະ ອາດຈະເປັນເຮົາເອົາຂອງມາບໍ່ຖືກບໍ່ ຫຼືວ່າຈັ່ງໃດກໍບໍ່ຈັກເນາະ. ແຕ່ວ່າປະເພດຂອງນ້ອງເດ ເນັ້ນໆນີ້ຄືອີ່ຫຍັງກໍ? ພວກເສື້ອຜ້າ ແລ້ວກໍຂອງໃຊ້ຕ່າງໆ. ເຮັດໄປ ຄັນວ່າໂຕໃດຂາຍດີກໍເອົາມາເບິ່ງເນາະ. ໂດຍ. ເຮັດໄປ ເຮັດໄປ. ສ່ວນນ້ອງສວຍທອງກໍຄັກແນ່ແລ້ວບໍ່? ຫົວ ມີເຄື່ອງໆຢູ່ບໍ່ລະ? ບໍ່ ບໍ່ໄດ້ເຄື່ອງບໍ່? ໂດຍ. ດີແລ້ວເນາະ ລະມັດລະວັງຢູ່ເດ້ລະເນາະ. ໂດຍ. ລະມັດລະວັງຢູ່ ຄ່ອຍເຮັດໄປ. ທາຢາໃຫ້ຢູ່ບໍ່ຕອນກາງຄືນນະ? ບໍ່ໄດ້ທາ. ເຊົາໄວໆເດີ ຊັ້ນເນາະ ກໍຊິວ່າຫັ້ນແຫຼະ. ໄປຊະເນາະ ຄືຊິປະມານນີ້ແຫຼະ. ດຽວໃຫ້ທາງນ້ອງຕິວທອງເຮັດວຽກກ່ອນ. ທາງນ້ອງເອງກໍຄືວ່າຫັ້ນແຫຼະ ຍາມຮ້ອນຍາມໜຶ້ງເຂົ້າໜຶ້ງນ້ຳກໍໜຶ້ງໄດ້ເຮີ້ຍເນາະ. ໜຶ້ງເຂົ້າໜຶ້ງນ້ຳ ແລ້ວເຮັດໃຫ້ຜົວກິນແຫຼະເນາະ. ໂດຍ. ເຮັດໃຫ້ຜົວ ໃຫ້ປູ່ໃຫ້ຍ່າແລ້ວ. ລາງເທື່ອລາງທີນ້ອງຖືທອງມີລາງວັນໃຫ້ເດ້ຊະເນາະ. ໂອເຄ ເອົານ້ອງ ເອົາ ເວົ້າໄປກໍບໍ່ໄດ້ວ່າຫຍັງເດີ ນ້ອງຢ່າວ່າອ້າຍໄດ້ລະເນາະ ມີແຕ່ວ່າຮັກແພງຄືເກົ່າ. ໄປ ນ້ອງຖືທອງເຮົາໄປເຮັດວຽກໄປ. ໂດຍ. ໂອເຄ ໂອເຄ ເອົາ ແຍກຍ້າຍ ແຍກຍ້າຍບາດນີ້. ເອົາ ເບິ່ງໄປພີ່ນ້ອງເອີຍ ຖືວ່າ ຢູ່ຂ້າງນີ້ເນາະ ຢູ່ຂ້າງນີ້ກໍຍັງເດີພີ່ນ້ອງ ກຳລັງບຸກເດ້ເນາະ ວ່າກຳລັງບຸກຂ້າງນອກ ກຳລັງບຸກຂ້າງໃນ ບໍ່ຈິດເອງກໍເຫງົານອນບໍ່ເນາະ ເວົ້າກັບໜ້າກັບຫຼັງພີ່ນ້ອງເອີຍເນາະ. ໂທ້ ຫວານຈ້ອຍໆ ພ້ອມກິນນີ້ ບໍ່ຊົງເອີຍເນາະ. ຕຳຫຼັກລ້ານທາງນັ້ນຫວານນຳເນາະ. ເນາະ. ຮະ ອອກແລ້ວນະ ອອກເລີຍເນາະ ອອກເລີຍກໍໄດ້ ກົດເລີຍກໍໄດ້ ເພາະມັນບໍ່ໄດ້ໃຊ້ໄດ້ແມ່ນບໍ່ທາງນີ້? ບໍ່ໄດ້ໃຊ້ເດ້. ເບິ່ງເດີເນາະ ເບິ່ງ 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 ຄ່ອຍເຮັດຄ່ອຍທຳໄປ. ນະງອດນະແງດ ຄືວ່າເພງແທ້ໆເນາະ ເດັກອັນນີ້ກໍເນາະ. ມື້ນີ້ໃຜກໍຊົງເຫງົາໆເນາະມື້ນີ້. ວ່າຢູ່ ຝົນຕົກ ຢາກນອນງ່ວງຢູ່ວ່າ. ງ່ວງບໍ່? ງ່ວງຄືກັນເນາະ. ໂດຍ ອ້າຍກໍຄືກັນ ກາເຟ ກາເຟເອົາບໍ່ຢູ່ນະ ໂອ້ຍວ່າ ເບຍຊິຢາກງ່ວງນອນເດີພີ່ນ້ອງນະ ບໍ່ແມ່ນວ່າຊິແຕ່ນ້ອງໆໃດ ບໍ່ຈິດເອງບາງຄັ້ງບາງຄາວກໍເວົ້າກັບໜ້າກັບຫຼັງໄປນຳ. ມັນເຫງົານອນ ຊິວ່າຈັ່ງໃດນະ ມັນຄຶ້ມເດ້ພີ່ນ້ອງ ມື້ນີ້ເດ້ເນາະ ບັນຍາກາດໄດ້ດີ. ຝົນຕົກດິນຈັກເລັກຈັກໜ້ອຍ ບໍ່ຊົງເວີຍ ບິດຫູລຸກກໍບໍ່ລຸກດອກ ບໍ່ຊົງເນາະ. ໄປລອຍແລ້ວມື້ກີ້ນີ້. ລອຍແລ້ວບໍ່? ລອຍແລ້ວ ຫຼັບແລ້ວ. ຄຸ້ມໄດ້ເສຍເພິ່ນເນາະ. ເອົາຊ່ວງພັກທ່ຽງເດ້. ຄຸ້ມໄດ້ເສຍເພິ່ນ. ພັກທ່ຽງລອຍແລ້ວເນາະ ລອຍພັກຜ່ອນແລ້ວ ທ່ຽງແລ້ວເນາະ. ມີເວລາພັກເດ້ພີ່ນ້ອງເອີຍ. ເອົາ ເບິ່ງໄປ ມື້ນີ້ວັນນີ້ຄືຊິແລ້ວຢູ່ດອກຫ້ອງນີ້ເດີເນາະ ຫ້ອງນີ້ພາກນີ້ ໂອ້ ຖືວ່າໂອເຄ. ຖ້າເຮັດກໍເຮັດຢູ່ຫ້ອງນັ້ນບາດນີ້ເນາະ. ໂດຍ ເຮັດຫ້ອງນັ້ນ ນີ້ແຫຼະພີ່ນ້ອງເອີຍ ເຮັດໄປ ບໍ່ດົນບໍ່ນານເນາະ FC ກໍຄືຊິໄດ້ເຫັນ. ແຕ່ໂຕນີ້ເຮົາເວົ້າຄືກັນບໍ່ນ້ອງ? ເຮັດຄືກັນບໍ່? ຈັບຄືກັນບໍ່? ແມ່ນໆ ເຮັດບໍ່? ເຮົາໂບກໃສ່ ໂບກໃສ່ໂລດແມ່ນບໍ່? ບໍ່ຈັບກໍໄດ້ເນາະ. ບໍ່ຈັບກໍປ່ອຍເລີຍກໍໄດ້ ເພາະວ່າມັນໄດ້ຫຼ່ຽມຢູ່ແລ້ວ. ແມ່ນບໍ່? ໂອ້ ອ້າຍກໍຖາມເນາະ ລອງຄິດເບິ່ງວ່າເປັນຈັ່ງໃດ. ເສົາລາວເປັນເສົາຕໍ ແມ່ນບໍ່? ຊັ້ນບໍ່ ຊັ້ນເຫດຜົນຂອງເພິ່ນ. ບໍ່ໄດ້ ເຮົາກໍຍັງເອົາສີທາອີກເນາະ. ເປັນຄວາມນ້ອງຢູ່ດອກ ເພາະວ່າມັນເປັນຫຼ່ຽມຢູ່ແລ້ວເນາະ. ເສົາຕໍມັນບໍ່ງາມເດ້. ໂອ້ ລາຍມັນຄົດ. ອໍ ມັນຄົດເນາະ. ຊັ້ນໄດ້ ຊັ້ນເຮົາຄືວ່າໂບກໄປເບິດເລີຍຊິດອກພີ່ນ້ອງເອີຍ. ພີ່ນ້ອງເບິ່ງ ເບິ່ງໄປນຳກັນ ກຳລັງໂບກຢູ່ເດ້ພີ່ນ້ອງເອີຍເນາະ. ກຳລັງໂບກ ກຳລັງເຮັດຢູ່ ວ່າຊັ້ນຫັ້ນນະ. ກໍຄັກແນ່ເດ້ເນາະ. ເອົາໂຕນີ້ໃຫ້ມັນ ອັນນັ້ນກໍຂັດບັດນີ້ເນາະ. ໂຕນີ້ກໍໄປຂັດໃໝ່ແລ້ວບັດນີ້ເນາະ ຂັດໂຕນັ້ນອີກບັດນີ້. ນ້ຳເຮືອນນ້ອງຈ້ອຍນີ້ເນາະ ຍັງຫຼາຍໆເຕີບຢູ່ເດ້ເນາະ ຫຼາຍເຕີບຢູ່ເດ້ພີ່ນ້ອງເອີຍ. ລາວສອງໃດໃຄຢູ່ເນາະ ສອງໃດໃຄຢູ່ເນາະ. ໂດຍ ບໍ່ຕ້ອງເອົາໂຕນັ້ນ ໂຕນີ້ເດ້ໃສ່ ເອົາໂຕນີ້ໃຫ້ເນາະ. ໂຕໃໝ່ນີ້ບໍ່? ໂດຍ ໂອ້ ໂຕໃໝ່ນີ້ໃຊ້ຫຼາຍກວ່າເນາະ. ໂດຍ ໃສ່ນຳເລີຍ. ໂອ້ ຍັງອັນນີ້ແຫຼະພີ່ນ້ອງເນາະ ບໍ່ຮູ້ໃນເລື່ອງຂອງທາງບ້ານນ້ອງເສືອທອງຫັ້ນແຫຼະ ຄັນວ່າເຈາະແລ້ວຊິເປັນຈັ່ງໃດຫັ້ນນະ ມັນຊິໝານຄືບ້ານນ້ອງໄຊຫຼ້າຢູ່ບໍ່ເນາະ? ບ້ານນ້ອງໄຊຫຼ້າ ເປີດລົງນອນບາດມັນແຊ່ ຄັກເດ້ເນາະ. ແຊ່ແລ້ວມັນຮ້ອນກໍລະພີ່ນ້ອງເອີຍເນາະ. ໂອ້ ກະຊາມີປູນເນາະ ຄັກເດ້. ແມ່ນໆ ໂດຍ ໂດຍ ເຂົາເຫັນແຕ່ເຂົານ້ອຍໂລດຕິ. ເອີຍເນາະ ຈ້ວມ ຈ້ວມ ຈ້ວມເລີຍນີ້ ເຢັນແທ້ພີ່ນ້ອງເອີຍນີ້ເນາະ ເປັນຕາແທ້ນີ້ເນາະ. ພີ່ ທາງນີ້ມີແຕ່ສົມບັດພີ່ນ້ອງ FC ອຸປະກອນຊ່າງເນາະ ຊ່າງແກ້ວກໍບໍ່ໄຫວເພິ່ນວ່າເນາະ ຢາກນອນ ເປັນໄຂ້ ທາງຊ່າງແກ້ວກໍໄດ້ ທຳມະດາເນາະພຸ້ນ. ໄປຊັ້ນ FC ຄືຊິປະມານນີ້ແຫຼະ ທາງຈິດເອງກໍຊິໄດ້ຈົບຄລິບກ່ອນເນາະ ຄລິບນີ້ກໍໄດ້ ດຽວຕໍ່ອີກຄລິບໜຶ່ງເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.